ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ວ່າຊິເປັນຄົນໄທຄົນລາວເນາະ. ມື້ນີ້ກໍເປັນມື້ຢຸດພີ່ນ້ອງເອີຍ ວັນອາທິດເນາະ ກໍບໍ່ໄດ້ອອກຈາກຫ້ອງເລີຍເນາະ ກໍໄດ້ ອັນນີ້ແຫຼະ ກິນເຂົ້າທ່ຽງມື້ນີ້ກໍໄດ້ ເຂົ້າເຊົ້າເປັນເຂົ້າທ່ຽງພີ່ນ້ອງເອີຍເນາະ. ນີ້ກໍຄືນີ້ແຫຼະ ອາຫານຍີ່ປຸ່ນຄືເກົ່າພີ່ນ້ອງເອີຍ. ເປັນຈັ່ງໃດເດ ແຮງງານລາວເຮົາເນາະ ທີ່ຢູ່ໃນປະເທດໄທ ຢູ່ໝ່ອງໃດໃຈໃດ ເປັນຈັ່ງໃດເດເນາະ ເຮັດງານອີ່ຫຍັງກັນແດ່ ຢູ່ໝ່ອງໃດໃຈໃດ ເຮັດງານຫຍັງເນາະ ຄອມເມັນຫາກັນເດີພີ່ນ້ອງ. ຢ່າລືມເປັນກຳລັງອົກກຳລັງໃຈໃຫ້ກັນເນາະ ຊາວແຮງງານລາວຂອງເຮົາທີ່ວ່າມາເຮັດງານຢູ່ໄທເນາະ ໃຜກໍສູ້ຊີວິດພໍໃຜພີ່ນ້ອງເອີຍ. ຈັ່ງໃດກໍຢ່າລືມກົດໄລກົດຕິດຕາມໃຫ້ກັນເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ກັນເນາະ. ເອົາ ບໍ່ເວົ້າຫຼາຍໃຫຍ່ຫ້າງພີ່ນ້ອງເອີຍ ມາເດີ ກິນອາຫານຍີ່ປຸ່ນ ຈັ່ງຊີ້ແຫຼະ ອາຫານເຮົາກໍໄດ້. ແຕ່ອາຫານ ຖ້າຄົນມີເງິນນະ ອາດຊິເປັນອາຫານທີ່ວ່າບໍ່ແຊບ ອາຫານບໍ່ຫຼູຫຼາ ແຕ່ວ່າສຳລັບເຮົານະ ສ່ຳນີ້ກໍໂອເຄແລ້ວ ປະທັງຊີວິດເຮົາໄປໄດ້ແລ້ວພາຍໃນມື້ໜຶ່ງເນາະ ພີ່ນ້ອງເນາະ. ໂອ້ຍ ໃສ່ທັງຮາກເລີຍນີ້ກໍໄດ້. ຮ້ອນໆ ພີ່ນ້ອງເອີຍ ເອົາໝາກພິກຫ້າວອີກ ກັດກະປິກະເນາະ. ນະ ກັດໝາກແຂ້ງເຂົ້າໄປນຳນ້ອງ. ບ້ານຂ້ອຍຮ້ອງໝາກແຂ້ງນີ້ ບ້ານສະຍາວຮ້ອງຫຍັງເນາະ ແຕ່ບ້ານຂ້ອຍຮ້ອງໝາກແຂ້ງພີ່ນ້ອງ. ຄົນສູ້ຊີວິດຄືເຮົາກໍຕ້ອງກິນຫຍັງປະມານນີ້ແຫຼະພີ່ນ້ອງເອີຍເນາະ. ສຸດຍອດ. ເອົາ ຈັ່ງໃດກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ກັນແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ກັນເນາະ. ຄົນສູ້ຊີວິດຄືເຮົາກໍຕ້ອງດີ້ນລົນໄປແບບນີ້ຊຸມື້ເລີຍພີ່ນ້ອງເອີຍ. ມື້ຢຸດມື້ຫຍັງກໍກິນມາໝອກມາມ່າ ກິນເຂົ້າຕົ້ມເຂົ້າໜົມແບບກິນງ່າຍໆ ຢູ່ງ່າຍໆໄປ ສູ້ໄປນຳກັນພີ່ນ້ອງເອີຍ. ເອົາ ຂໍຈົບພຽງເທົ່ານີ້ ສະບາຍດີ.